ປີໜຶ່ງເນາະ. ແມ່ນແຫຼະ. ຕິດຕໍ່ລູກບໍ່ໄດ້ເລີຍ. ບໍ່ໄດ້ເລີຍ ເທົ່າດຽວນີ້. ເພິ່ນຊື່ວ່າຈັ່ງໃດ? ບຸນມີ. ຊື່ບຸນມີ. ນາງບຸນມີ. ອາຍຸຈັກປີ? ໂອ້ ໄປທຳງານແຕ່ອາຍຸ 13 ປີ ຕໍ່ຄືກັນ ຊ່ອຍຄືກັນ ຊ່ອຍພໍ່ ແຕ່ວ່າບໍ່ໄດ້ ຍອມຄືກັນ. ໂອ້ ໂດຍໆ ເຮົາກໍຢູ່ໄທພຸ້ນ ລູກຫຼານເຂົາຕິດຕໍ່ ເອົາເນາະ ຍອມ. ຖ້າ FC ທາງຝັ່ງໄທເນາະ ພີ່ນ້ອງເອີຍ ໄດ້ເຫັນຄລິບນີ້ກໍຝາກພໍ່ແມ່ພີ່ນ້ອງກົດໄລກົດແຊແດ່ເດີ ພີ່ນ້ອງເດີເນາະ. ທາງພໍ່ເພິ່ນມາຂໍຄວາມຊ່ວຍເຫຼືອເນາະ ຢາກຕິດຕໍ່ຫາທາງລູກສາວເນາະ. ຢູ່ໃສ ຢູ່ໃສ. ເຮົາຊິເປີດ ໂອເຄເນາະ ພີ່ນ້ອງເອີຍ. ວ່າແນວໃດພໍ່ເຖົ້າ? ວ່ານີ້ແຫຼະ ໃຫ້ນຳລູກສາວນີ້ແຫຼະ. ນຳລູກສາວ. ເປັນແນວໃດ? ເປັນແນວໃດ? ບໍ່ເຫັນຫຼາຍປີຫຼາຍ ບໍ່ເຫັນຫຼາຍປີ. ແຕ່ກ່ອນນັ້ນພຸ້ນນະ ກ່ອນໄປສັ່ງດິນຖະຫຼົ່ມກຸງເທບ ປີໜຶ່ງ ກ່ອນນັ້ນ. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ. ເອົາ ສະບາຍດີເດີພໍ່ເຖົ້າເດີ. ສະບາຍດີ. ຕັ້ງແຕ່ດິນ ກ່ອນດິນຖະຫຼົ່ມປີໜຶ່ງ. ປີໜຶ່ງເນາະ. ແມ່ນແຫຼະ. ຕິດຕໍ່ລູກບໍ່ໄດ້ເລີຍ. ບໍ່ໄດ້ເລີຍ ເທົ່າດຽວນີ້. ເພິ່ນຊື່ວ່າຈັ່ງໃດ? ບຸນມີ. ຊື່ບຸນມີ. ນາງບຸນມີ. ອາຍຸຈັກປີ? ໂອ້ ໄປທຳງານແຕ່ອາຍຸ 13 ປີ. ອາຍຸ 13 ປີ ຕອນນີ້ ຕອນໄປ ຕອນນີ້ ໂອ້ ມັນກໍຫຼາຍແລ້ວ ຕອນນີ້ກະໄດ້ລະ 20 ປາຍ. 20 ປາຍເນາະ. ມີຄອບຄົວແລ້ວບໍ່? ບໍ່ຮູ້ເລີຍ. ຕອນເພິ່ນໄປ ຍັງ ຍັງເນາະ. ໂຕນອອກໂຮງຮຽນ. ໂຕນອອກຈາກໂຮງຮຽນແລ້ວໄປເຮັດງານ. ຢູ່ບ້ານໃດ ເມືອງໃດ? ຢູ່ບ້ານພຸ້ນນັ້ນ ກົກຕານໂພນງອຍ. ກົກຕານໂພນງອຍເນາະ. ເມືອງອາດສະພັງທອງ. ເມືອງອາດສະພັງທອງ. ຊື່ ນາງບຸນມີ. ນາງບຸນມີ. ພໍ່ຊື່? ພໍ່ຊື່ຕຽງ. ພໍ່ຊື່ຕຽງ. ເປັນພໍ່ບຸນມາ. ພໍ່ ເປັນພໍ່ບຸນມາ. ເປັນພໍ່ບຸນມາ. ນັ້ນແຫຼະ. ແມ່ເດ້? ແມ່ບົວພາ. ແມ່ບົວພາເນາະ. ບ້ານໜອງໄຊ ຄົນນັ້ນ ແລ້ວຄ່ອຍເອົາມາຮອດມາບ້ານ. ອໍ ແມ່ນະ ບ້ານເກີດເມືອງນອນນະ ຢູ່ບ້ານໜອງໄຊ. ເຈົ້າ. ແລະເຈົ້ານະເອົາມາຢູ່ ກົກຕານໂພນງອຍ. ກົກຕານໂພນງອຍນີ້ເນາະ. ເຈົ້າ ເຈົ້າ. ກໍເລີຍຢາກຂໍຄວາມ ຊ່ວຍເຫຼືອ. ຢາກຂໍຄວາມຊ່ວຍເຫຼືອເນາະ ພີ່ນ້ອງເອີຍ. ຂໍຄວາມຊ່ວຍເຫຼືອ ຕິດຕໍ່ລູກ ຕິດຕໍ່ຫາລູກ ຕິດຕໍ່ຫາລູກເນາະ. ເອົາ ຖ້າວ່າໄດ້ເບິ່ງແລ້ວກັນເນາະ ຢູ່ໃສ ຢູ່ໃສ ກໍຕິດຕໍ່ມາຫາທາງພໍ່ ແມ່ນລະ ແດ່ເດີເນາະ ທາງ ຕໍ່ຫາ ນ້ອງບຸນມີເນາະ. ແມ່ນລະ ນ້ອງບຸນມີ ພີ່ນ້ອງ ອາຍຸຕອນນີ້ກໍຊິຢູ່ໃນລາວໆ ປະມານ ເພິ່ນໄປໄດ້ຈັກປີແລ້ວ ເພິ່ນໄປກຸງເທບ? ໂອ້ຍ ຕັ້ງ 20 ກວ່າປີແລ້ວ. 20 ກວ່າປີ. ຫາກບໍ່ເຫັນ ຫາກໍບໍ່ເຫັນ ປະມານມົງ 7 ປີ. 20 ກວ່າປີ ເພິ່ນລົງກຸງເທບຕັ້ງແຕ່ ອາຍຸ 13 13 ອາຍຸດຽວນີ້ຮອດໄດ້ 25 ໄດ້ 26 ປະມານມົງນີ້ ກໍປະມານ 10 ປາຍປີເພິ່ນໄປເນາະ. ແມ່ນລະ. ປະມານ 10 ປາຍປີ ພຸ້ນແຫຼະ. ຄັນຜູ້ໃດຮູ້ຈັກທາງພໍ່ເພິ່ນ ຫຼືວ່າຍາດຕິພີ່ນ້ອງເພິ່ນຢູ່ທາງຝັ່ງໄທເນາະ ແມ່ນລະ ກໍຕິດຕໍ່ມາຫາທາງພໍ່ເພິ່ນແດ່ເດີເນາະ. ຕິດຕໍ່ລູກສາວບໍ່ໄດ້ມາປີປາຍແລ້ວ ພີ່ນ້ອງເອີຍ. ທາງ FC ນີ້ກໍໃຫ້ຂໍຄວາມຊ່ວຍເຫຼືອ ຫາຕິດຕໍ່ຫາໃຫ້ແດ່. ເພິ່ນມາຫາ ເນາະ ຂໍຄວາມຊ່ວຍເຫຼືອ ຮອດເນາະ. ຢູ່ໃສ ຢູ່ໃສກໍ ໝູ່ສຸຄົນນັ້ນແຫຼະ ຢູ່ໃສກໍໃຫ້ຕິດຕໍ່ຫາແດ່. ເອົາ ມີຫຍັງຢາກຝາກເຖິງລູກສາວເນາະ ກໍເວົ້າເດີ ເດີພໍ່ເດີ. ນັ້ນແຫຼະ ຄັນວ່າລູກສາວຢູ່ໃສ ຢູ່ໃສກໍ ຕິດຕໍ່ມາຫາພໍ່ເນາະ ພໍ່ແດ່ ພໍ່ຄິດຮອດ. ໂດຍ ແຕ່ແມ່ຫັ້ນຄິດຮອດນັ້ນກໍເຖິງເຈັບໂຊກໍເສຍໄປແລ້ວ ຍັງແຕ່ພໍ່ດຽວນີ້. ອໍ ຕອນທີ່ວ່າແມ່ເສຍນະ ເພິ່ນ ບໍ່ຮູ້ເລີຍ ບໍ່ຈັກເລີຍ. ແມ່ນລະ. ອໍ ມີເອື້ອຍນ້ອງກັນຈັກຄົນ? ເອື້ອຍນ້ອງຫັ້ນເບິ່ງ ຫົກຄົນເຂົາຫັ້ນ. ຫົກຄົນເນາະ. ບອກຊື່ອ້າຍຊື່ນ້ອງນຳແດ່ ຢ້ານ ບຸນມາ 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 ອ້າຍກົກ ບຸນມາ ບຸນມາ ແລ້ວກໍຕໍ່ມາ ບຸນມີ ບຸນມີ ແລ້ວກໍ ນາງນີ ນາງນີ ນາງຄາຍ ນາງຄາຍ ທ້າວໄມ ທ້າວໄມ ນາງໄຕ ນາງໄຕ ໝົດເທົ່ານັ້ນແຫຼະ. ໂອ້ ມີນ້ອງກັນຫົກຄົນເນາະ. ເຈົ້າ ເຈົ້າ ຫົກກັບເພິ່ນນີ້ແຫຼະ ຫົກກັບເພິ່ນນີ້ເນາະ. ແລ້ວຍັງເຫຼືອຫ້າດຽວນີ້ ຢູ່ໃສກໍຕິດຕໍ່ຫາພໍ່ຫາອ້າຍນ້ອງແດ່ ໂດຍ ຢູ່ໃສກໍ ຍັງມີຊີວິດຢູ່ ຫຼືວ່າຍັງບໍ່ມີເນາະ. ຄັນວ່າບໍ່ມີຊີວິດແລ້ວກໍບໍ່ຈັກມີຊີວາຄືກັນແຫຼະ. ໂດຍ ຄັນມີຊີວິດຢູ່ໃສຢູ່ໃສ ຕົກໄຕໄດ້ເນື້ອກໍໃຫ້ຂ່າວຫາພໍ່ແມ່ແດ່ ພໍ່ແມ່ ໂດຍ ເອົາ ຫຼືວ່າໄປສ້າງຄອບສ້າງຄົວຢູ່ທາງອື່ນທາງໄກເນາະ ອັນນັ້ນແຫຼະ ຕິດຕໍ່ມາຫາທາງພໍ່ເພິ່ນແດ່ເນາະ. ຢາກຮອດແຫຼະ ຢາກຮັບຮູ້ເນາະວ່າຢູ່ໃສ ຢູ່ໃສກໍຕິດຕໍ່ຫາພໍ່ ຢູ່ດີມີສຸກຢູ່ບໍ່ເນາະ ຈັ່ງໃດ. ພໍ່ຄິດຮອດ ແມ່ກໍຄິດຮອດ ກໍຈົນເສຍໄປນຳ. ຍັງແຕ່ພໍ່ແຫຼະ ພໍ່ກໍບໍ່ຈັກທາງຫາແຫຼະ ດຽວນີ້ກໍງົມຫາເທົ່າໆນີ້ແຫຼະ. ມີແຕ່ໄປແບບນີ້ແຫຼະ ໄປຫາຄວາມຊ່ວຍເຫຼືອນຳ FC ທາງໄທເດີ ທາງລາວເຮົາ ໂດຍ ທາງໃດກໍ ເຈົ້າມາຖ້າເຮົາແຕ່ດົນນະບໍ່? ດົນເຕີບເລີຍເດ້. ອໍ ພໍດີວ່າໄປວັດ ແລ້ວກໍແວະໄປຫາທາງນ້ອງນ້ອຍເພິ່ນເລີຍ. ແມ່ນແຫຼະ ດົນເຕີບແລ້ວ. ເອົາ ນີ້ແຫຼະຮູບເພິ່ນເນາະ. ແມ່ນແຫຼະ ພີ່ນ້ອງເອີຍ ທາງນ້ອງບຸນມີເນາະ. ແມ່ນແຫຼະ ຢູ່ໃສກໍໃຫ້ຂ່າວມາຫາພໍ່ແດ່ ຕົກໃຕ້ໄພເໜືອ ຄັນວ່າຍັງເປັນຄົນນະ ເອົາສ້າງຄອບຄົວບໍ່ ຢູ່ໃສ ໂດຍ ພໍ່ກໍເປັນຫ່ວງຄືກັນແຫຼະ ຄິດຮອດຄືກັນແຫຼະ ໂດຍ ບໍ່ໄດ້ຍິນຂ່າວ ບໍ່ໄດ້ຍິນຂ່າວຈັກແນວໃດ ຊອຍມອຍ ໂດຍ ພໍ່ກໍອຸກໃຈຄືກັນ. ໂດຍ ດຽວບ່າວໄດ້ຊິລົງໃນເຟສໃຫ້ນຳພີ່ນ້ອງ ເພາະວ່າທາງເຟສນີ້ເພິ່ນກໍຊິເຂົ້າເຖິງຫຼາຍກວ່າຢູທູບເນາະ. ເຈົ້າ ນັ້ນກໍອີງຕາມເພິ່ນເຈົ້ານະ ຂໍຄວາມຊ່ວຍເຫຼືອຊ່ອຍນະ. ເອົາ ຈັ່ງໃດກໍຄັນໄດ້ເບິ່ງຄລິບນີ້ ກໍຕິດຕໍ່ມາທາງບ່າວໄລກໍໄດ້ເດີເນາະ. ແມ່ນລະ ອັນນັ້ນລະ ຕິດຕໍ່ມາຫາທາງບ່າວໄລກໍໄດ້ເນາະ. ບໍ່ຈັກເບີພໍ່ກໍຕິດຕໍ່ທາງ FC ທາງນີ້ກໍໄດ້ ໂດຍ ຂ່າວຫາເນາະ ບັດແລ້ວ ເບີຕິດຕໍ່ກໍບ່າວໄລຊິຂຶ້ນກ່ອນຊິເຂົ້າໄອ້ຄລິບຫັ້ນແຫຼະພີ່ນ້ອງເອີຍ ເປັນເຟສບຸກ ຫຼືວ່າເບີໂທເນາະ ດຽວບ່າວໄລຊິໃສ່ໄວ້ໃນຄລິບນີ້ແຫຼະ. ເບີພໍ່ນີ້ກໍມີຄືກັນນະ ຫຼືວ່າບອກເບີເພິ່ນໄປນຳກໍໄດ້ ຢ້ານວ່າເພິ່ນຕິດຕໍ່ມາເນາະ ຫຼືວ່າເປັນເຟສເປັນຫຍັງກໍໄດ້ເນາະ. ເຟສແລ້ວບໍ່ຮູ້ ເຈົ້າບໍ່ໄດ້ຫຼິ້ນເຟສບໍ່? ຫຼິ້ນຄືກັນ ໂທລະສັບພໍ່ມັນຈັກແນວໃດ ມັນບໍ່ຈັກມີສັນຍານປານໃດນະ. ເບິ່ງນີ້ໄດ້ບໍ່? ເບິ່ງເບີບໍ່? ຈະໃຊ້ຫຼັກຫຍັງ? ຫຼັກເກົ້າ ຫຼັກເກົ້າ ດອກຈັນ 122 ສີ່ຫຼ່ຽມ ສີ່ຫຼ່ຽມ ພໍ່ກໍເມື່ອຍແລ້ວ ໄປທາງໃດກໍສະໝອຍ ທາງໃດສະໝອຍແລ້ວ ພໍມາຂໍນຳຄວາມຊ່ວຍເຫຼືອນຳຈຸ FC ທາງໃຕ້ ແລະ ທາງເໜືອນີ້ແຫຼະ ມາຊ່ວຍກັນ. ແປັບໜຶ່ງ ດຽວມາ ຂໍ້ຄວາມມາແລ້ວບໍ່? ເດີ ເບີໂທ ເບີໂທຕິດຕໍ່ 020 989 75034 ເນາະ ເບີໂທພີ່ນ້ອງເອີຍ ໄດ້ 020 989 750 ໂທຫາທາງ FC ກໍໄດ້ ເນາະ ຊ່ວຍເຫຼືອແດ່ ໂດຍ ດູແຈໃດ ຂອບເຂດໃດ ເອົາຜົວ ຫຼືວ່າໃດ ໂດຍ ແຕ່ກ່ອນນັ້ນນະ ເພິ່ນຕິດຕໍ່ມາຢູ່ບໍ່? ແຕ່ ໂອ້ ໄດ້ເງິນໄດ້ຄຳນຳກໍຫຼາຍຢູ່. ອໍ ຕັ້ງແຕ່ອັນ ກ່ອນດິນຖະຫຼົ່ມປີໜຶ່ງຫັ້ນໂລດ ກ່ອນ ໝົດເລີຍ ກ່ອນດິນຖະຫຼົ່ມ. ອໍ ແລ້ວບໍ່ໄດ້ຕິດຕໍ່ມາເລີຍ ເລີຍເທົ່າດຽວນີ້. ແລ້ວຕອນເພິ່ນໂທມາ ເພິ່ນບໍ່ໄດ້ບອກບໍ່ວ່າເພິ່ນຊິມີຄອບມີຄົວ? ບໍ່ໄດ້ເວົ້າແນວໃດ ບໍ່ໄດ້ເວົ້າແນວໃດເນາະ. ແຕ່ກີ້ກໍບໍ່ເຄີຍເວົ້າວ່າແນວນັ້ນແນວນີ້ ກໍບໍ່ໄດ້ເວົ້າ. ຄັນວ່າພໍ່ຢາກໄດ້ເງິນ ໂທຫາລູກກໍຝາກໃຫ້. ໂດຍ ໄດ້ເທົ່າໃດ 30,000 ກໍໃຫ້. ໂດຍ ໄດ້ 40,000 ກໍໃຫ້. ໂອ້ ໃຫ້ແລ້ວມາແລ້ວໂລດ. ຫຼາຍເທື່ອເອົາແລ້ວມາໂລດ ເພິ່ນເວົ້າແນວນີ້ບາດນີ້. ໂດຍ ເພິ່ນວ່າ ເອົາຢາ ບາດນີ້ຂ້ອຍເກັບເມືອເອງ ນີ້ ໂດຍ ແບບນີ້ນະ. ໂອ້ ເພິ່ນວ່າເພິ່ນຊິເກັບເມືອເອງບາດນີ້. ອັນນັ້ນໂລດ ເມັດ ຕິດຕໍ່ແນວໃດກໍບໍ່ໄດ້. ໂດຍ ຕິດຕໍ່ແນວໃດກໍບໍ່ໄດ້ເລີຍ. ບໍ່ແມ່ນດອກວ່າໄປແລ້ວກໍເສຍເລີຍ ກໍບໍ່ໄດ້ເສຍ. ໂດຍ ກໍໄດ້ເອົາເງິນນຳເພິ່ນກໍຫຼາຍເຕີບແລ້ວ. ໂດຍ ໄປເສຍຕອນເຄິ່ງນີ້ຈັ່ງວ່າ. ໂດຍ ໂອ້ຍ ວ່າເມັດຕອນນີ້ ທັງ ທາງແມ່ນະເສຍແລ້ວເນາະ. ເສຍແລ້ວ. ເພິ່ນເສຍໄດ້ຈັກປີແລ້ວ? ປີກາຍນີ້. ປີກາຍນີ້ເນາະ. ແມ່ນແລ້ວ ປີກາຍນີ້ ເພິ່ນກໍບໍ່ຈັກດອກ. ໂດຍ. ກໍລູກກໍຍັງບໍ່ຈັກແມ່ເສຍ. ໂດຍ. ແມ່ກໍບໍ່ຈັກວ່າລູກຢູ່ຈັກນີ້ໃດ ຈັກຢູ່ໃສ ບໍ່ຈັກ ບໍ່ໄດ້ຕິດຕໍ່ຫາກັນເລີຍນະ ໂລດ. ອັນໃດຄິດຮອດລູກແດ່ ອັນໃດເຈັບໂຊແດ່ ພວກນີ້ໃດ ຂ້ອຍກໍບໍ່ຮູ້ຄືກັນໂລດ. ໂດຍ ໂດຍ. ເສຍແລ້ວ ຍັງແຕ່ພໍ່ຄືແບບນີ້ແຫຼະ ກໍ ໂດຍ ພໍ່ແລ້ວກໍຊອກຫາແບບນີ້ແຫຼະ. ຕອນນີ້ໃຜຈະຢູ່ນຳເຈົ້າຕອນນີ້? ບໍ່ມີ. ບໍ່ມີ. ຢູ່ຜູ້ດຽວໄປນີ້. ຢູ່ຜູ້ດຽວ. ລູກເຕົ້າແຕ່ລະຄົນ ລູກເຕົ້າແຕ່ລະຄົນເຂົາກໍໄປຫາເງິນຫາຄຳແລ້ວ ເຂົາໄປມາແລ້ວ. ອໍ ແຕ່ວ່າແຕ່ລະຄົນນີ້ຕິດຕໍ່ໄດ້ເບິດເນາະ? ໄດ້ໝົດ. ອໍ ມີແຕ່ຜູ້ດຽວນີ້ແຫຼະ. ມີແຕ່ຜູ້ດຽວນີ້ພີ່ນ້ອງ ທີ່ຕິດຕໍ່ບໍ່ໄດ້ເນາະ. ເອື້ອຍນ້ອງກໍຕິດຕໍ່ຄືກັນ ຊ່ອຍຄືກັນ ຊ່ອຍພໍ່ ແຕ່ວ່າບໍ່ໄດ້ ຍອມຄືກັນ. ໂອ້ ໂດຍ ໂດຍ. ເຂົາກໍຢູ່ໄທພຸ້ນຄືກັນ ລູກຫຼານເຂົາຕິດຕໍ່ ເອົາເນາະ. ຍອມ. ຖ້າ FC ທາງຝັ່ງໄທເນາະ ພີ່ນ້ອງເອີຍ ໄດ້ເຫັນຄລິບນີ້ກໍຝາກພໍ່ແມ່ພີ່ນ້ອງກົດໄລກົດແຊແດ່ເດີ ພີ່ນ້ອງເດີເນາະ. ທາງພໍ່ເພິ່ນມາຂໍຄວາມຊ່ວຍເຫຼືອເນາະ ຢາກຕິດຕໍ່ຫາທາງລູກສາວເນາະ. ຢູ່ໃສ ຢູ່ໃສກໍ ໂດຍ. ຂໍໃຫ້ຕິດຕໍ່ຫາພໍ່ແດ່ ໂດຍ ພໍ່ຄິດຮອດ. ໂດຍ. ແກ່ໃດແກ່ໃດກໍ ຫຼາຍປີແລ້ວເນາະ. ມັນຫຼາຍປີແລ້ວ. ປະມານຈັກປີທີ່ບໍ່ໄດ້ຄຸຍກັບລູກ? ມາ ປະມານໄດ້ແລ້ວນະ 5-6 7 ປີນະ. ໂອ້ ມົງນີ້ແຫຼະ ປະມານ 7 ປີ ປີແລ້ວເນາະ. 7 ປີ. ໂດຍ ໂດຍ. ມົງນີ້ແຫຼະ. ອໍ 7 ປີ ໄດ້ແລ້ວ ດົນເຕີບແລ້ວ 7 ປີນີ້ຮອດແລ້ວ. ໂດຍ. ຢູ່ໃສ ຢູ່ໃສກໍເອົາຜົວບໍ່ ຫຼືວ່າເອົາໄປຈັ່ງກໍໃຫ້ຕິດຕໍ່ຫາພໍ່ແດ່. ໂດຍ. ໃຫ້ແດ່ ໃນລົດພໍ່ເປັນຫ່ວງ ຢູ່ໃສກໍ ລູກ ຊ່ອຍໝົດ. ລູກນີ້ລູກຄົນທີສອງບໍ່ຜູ້ນີ້? ຜູ້ທີສອງ. ຜູ້ທີສອງເນາະ. ຜູ້ທີໜຶ່ງບຸນມາ. ບຸນມາ. ເປັນພໍ່ບຸນມາ. ອໍ. ຜູ້ທີສອງເລີຍແຫຼະ ຖັດອ້າຍ. ອໍ ແຕ່ວ່າຄົນເອີ້ນເຈົ້າໃນບ້ານນີ້ຊື່ພໍ່ບຸນມາເນາະ. ແມ່ນແຫຼະ. ແຕ່ວ່າຊື່ເຈົ້າແທ້ໆນະຊື່ ຕຽງ. ຊື່ຕຽງເນາະ. ແມ່ນແຫຼະ. ໂອ້ ໂດຍ ໂດຍ. ນັ້ນແຫຼະ ຄັນລູກຢູ່ໃສກໍເບິ່ງເທົ່ານີ້ແລ້ວກໍໃຫ້ທຳຂ່າວຫາເບີຫາຫຍັງຕິດຕໍ່ຫາພໍ່ແດ່. ໂດຍ. ພໍ່ເປັນຫ່ວງ. ໂດຍ. ຢູ່ໃສກໍໄດ້ຄິດຮອດຄືກັນແຫຼະ ຫຼາຍປີຫຼາຍເດືອນກໍ ເນາະ ຈັກເປັນຕາຍໄດ້ດີຈັ່ງໃດເນາະ. ໄດ້ບໍ່ຮູ້ເລີຍ. ນັ້ນນະ. ເອົາ ທາງບໍ່ໄລກໍຊ່ອຍໄດ້ໃນທາງນີ້ແຫຼະເນາະ ເປັນກະບອກສຽງໃຫ້ເນາະ ເພື່ອເພິ່ນໄດ້ເບິ່ງເນາະ. ເບິ່ງກັນນັ້ນແຫຼະ ຢູ່ໃສ ຢູ່ໃສກໍ ສ່ວນຫຼາຍກໍ FC ທາງຝັ່ງໄທກໍຫຼາຍຢູ່ພີ່ນ້ອງເອີຍ. ຕິດຕໍ່ຫາກັນ. ໂດຍ ກໍຝາກແຊຕໍ່ໆກັນໄປເດີ ພີ່ນ້ອງເດີເນາະ ເພື່ອອັນ ຂ່າວຫາຊ່ອຍກັນແດ່. ໂດຍ ຢູ່ໃສ ໂດຍ ຢູ່ໃສ ທາງພໍ່ເພິ່ນຄິດຮອດລູກເນາະ ຢາກຕິດຕໍ່ຫາທາງລູກສາວ ບໍ່ໄດ້ພໍ້ກັນມານີ້ 6 ປີ 7 ປີແລ້ວພີ່ນ້ອງ. ໃຫ້ ໂດຍ ທາງ FC ມາຂໍຄວາມຊ່ວຍເຫຼືອໃຫ້ແດ່. ໂດຍ. ຊອກໃຫ້ແດ່ ຢູ່ແຈໃດມຸມໃດກໍຊອກໃຫ້ແດ່. ໂດຍ ໂດຍ. ເຫັນແລ້ວກໍ ເອົາ ຕາມມາທາງນີ້ກໍ ຫຼັກໆກໍທາງ ໄດ້ ໂດຍ ຫຼັກໆກໍທາງນ້ອງເພິ່ນ ໂຕນ້ອງເພິ່ນເອງແຫຼະເນາະ ຄັນໄດ້ເບິ່ງຄລິບນີ້ກໍຕິດຕໍ່ມາຫາທາງພໍ່ແດ່ເດີເນາະ. ແມ່ນແຫຼະ. ໂດຍ. ລູກບຸນມີກໍຄັນຢູ່ໃສກໍຕິດຕໍ່ຫາແດ່. ໂດຍ. ກໍເປັນຫ່ວງຄິດຮອດຫຼາຍໆປີຫຼາຍເດືອນແລ້ວ. ໂດຍ. ຂ່າວທາງໃດກໍໃສ່ໝ້ອຍ ຂ່າວທາງໃດກໍໃສ່ໝ້ອຍ ໄປທາງຂໍຄວາມຊ່ວຍເຫຼືອນຳ FC. ກໍເຄີຍຕາມຫາເພິ່ນຢູ່ບໍ່? ຕາມແບບນີ້ແຫຼະ ຕາມກໍຕາມໝູ່ຄູ່ນັ້ນແຫຼະ ກໍໃສ່ໝ້ອຍ ຕາມໃຜກໍວ່າບໍ່ເຫັນ ໃຜກໍວ່າບໍ່ເຫັນ ແລ້ວກໍບໍ່ຈັກແນວຊິຕາມແລ້ວ ພໍ່ ໂດຍ ຢູ່ແຕ່ໃນເຮືອນນີ້ກໍໄປໃສ. ໂດຍ. ໄປກໍໄປບໍ່ໄດ້ ຄົນຜູ້ໜຶ່ງຜູ້ດຽວ ງົວຄວາຍ ໂດຍ ໄປຈັ່ງວ່າ ມີແຕ່ຟັງແບບນີ້ແຫຼະ. ໂດຍ. ແລ້ວນີ້ມາຫາຄິດມາວ່າ ຊອກ FC ແລ້ວ ມາ ໂດຍ ໃສ່ຊອກ FC ມາຂໍນຳເພິ່ນ ໂດຍ ໃຫ້ເພິ່ນຊ່ວຍເຫຼືອຊອກຊ່ອຍແດ່ ຢູ່ ໂດຍ ແຈໃດແຈໃດແບບນີ້ແຫຼະ ອາໄສແບບນີ້ຊື່ໆ ບາດນີ້ ຄັນຍັງມີຊີວິດຢູ່ກໍຕິດຕໍ່ມາຫາທາງພໍ່ແດ່ເນາະ. ຕິດຕໍ່ຫາທາງບ່າວໄລ່ກໍໄດ້ ໂດຍ FC ຫັ້ນນະ ໂດຍ ໂດຍ ຄັນວ່ານັ້ນກໍ ແລ້ວກໍທາງບ່າວໄລ່ກໍໄປບອກທາງພໍ່. ໂດຍ. ຢູ່ໃສຢູ່ໃສກໍ ບໍ່ຍາກດອກ ເພາະວ່າລາວກໍຢູ່ໃກ້ໆ ລາວກໍເຂົ້າມາບ້ານດົງບາງຢາງເລື້ອຍຢູ່ເນາະ. ເຂົ້າມາເລື້ອຍຢູ່ເນາະ. ເຂົ້າເລື້ອຍ. ໂດຍ. ຄັນວ່າເຫັນກໍບອກກັນແດ່. ໂດຍ. ແຊບອກກັນແດ່ນະ. ໂດຍ. ຢູ່ໃສ ຊິທາງຝັ່ງໄທ ທາງຝັ່ງລາວ ທາງໃນປະເທດໃດກໍຕາມ. ບໍ່ ແບບວ່າມັນເປັນຮູບທີ່ວ່າຕິດໃນບັດ ຫຼືວ່າໃນສຳມະໂນ ມັນກໍ ແມ່ນແຫຼະ ພາບມັນກໍ ແບບນີ້ແຫຼະ ຄືກັນນັ້ນແຫຼະ. ແບບນີ້ເລີຍເນາະ. ແບບນີ້ເລີຍແຫຼະ ເພິ່ນເວົ້າແບບນີ້ແຫຼະ. ມີໝົດແຫຼະ. ເອົາວ່າຕຸ້ຍບໍ່ໄດ້ຕຸ້ຍ ວ່າຈ່ອຍບໍ່ໄດ້ຈ່ອຍ ກໍຊ່ຳນີ້ແຫຼະ. ຕອນນີ້ກໍອາຍຸ ກໍ ອາຍຸກໍຊິແກ່ລືມແລ້ວ ອາຍຸປະມານ 25 26 25 26 ແລ້ວເນາະ. ພຸ້ນ ກໍຍັງບໍ່ແກ່ໄດ໋ຊ່ຳນີ້. ຍັງ ໄປແຕ່ອາຍຸ 13 ປີ. ໂອ້ ອອກແຕ່ໂຮງຮຽນໄປ ໂອ້ 13 ປີ ບໍ່ມີເງິນບໍ່ມີຄຳແລ້ວກໍໄປເດ້ພໍ່ ໄປແລ້ວກໍໄປແລ້ວລູກເອີຍ ໄປກໍໄດ້ເງິນໄດ້ຄຳມາເລີຍ. ໂດຍ ບັດຮອດເຄິ່ງແລ້ວເປັນແບບນີ້ລະ ສວຍໝໍ້ ພໍ່ຈັກແນວຊິເວົ້າເລີຍ. ນີ້ເປັນຮູບພໍ່ ນີ້ຮູບລູກສາວ ພີ່ນ້ອງເອີຍເນາະ. ດຽວບ່າວໄລຊິຂຶ້ນພາບໜ້າປົກໃຫ້ ພີ່ນ້ອງເອີຍ. ລາວກໍທາງຍາກ ທາງຍາກບໍ່ຍາກກໍຍັງບຸກເຂົ້າມາເນາະ. ເຂົ້າມາແລ້ວ ເຮັດຈັ່ງໃດ ຄິດຮອດລູກ ຄິດຮອດລູກນີ້ແຫຼະ. ເອົາ ຈັ່ງໃດກໍທາງບ່າວໄລກໍຊິພະຍາຍາມເນາະ. ໂດຍ ຊ່ວຍກັນແຫຼະ ຈຸ FC ບໍ່ວ່າ FC ທາງຝັ່ງໄທ ບໍ່ວ່າທາງລາວ ໝົດທຸກຄົນນັ້ນແຫຼະ. ໂດຍ ບາງເທື່ອເພິ່ນອາດຈະມາຢູ່ລາວແລ້ວເນາະ. ຢູ່ໃສກໍຕາມ ໂດຍ ອອກໃຫ້ເບິ່ງແລ້ວກໍຕິດຕໍ່ຫາພໍ່. ໂດຍ ມາ FC ບອກ FC ແລ້ວກໍ FC ບອກກໍດີໃຈນະ. ໂດຍ ນີ້ກໍ ໂອ້ ໄດ້ຍິນຂ່າວຈັກແນວໃດແນວໃດລະ ພໍ່ ໂດຍ ເປັນຫ່ວງ ນອນຄິດຄືກັນແຫຼະຜູ້ດຽວ ເຮັດແນວໃດ ຊິໄປນຳ ຈັກຊິນຳໃນໃສນຳລູກ. ໂດຍ ຈັກແນວນຳລະ ພໍ່ ຍາກແຫຼະ ເມຍກໍບໍ່ມີ ພີ່ນ້ອງກໍບໍ່ມີ ຢູ່ຜູ້ໜຶ່ງຜູ້ດຽວ ກໍຍາກແຫຼະ ແນວໃດ. ຍັງບໍ່ໄດ້ເອົາເມຍໃໝ່ບໍ່ເຈົ້າກະ? ຕັ້ງແຕ່ ຍັງບໍ່? ຍັງເນາະ. ຍັງ ຢູ່ ຢູ່ນຳລູກນີ້ແຫຼະ ຍັງຄິດຮອດລູກແລ້ວ ມັນບໍ່ຈັກນີ້ຊິເອົາ. ຢູ່ກ່ອນ ເບິ່ງກ່ອນ ຕິດຕໍ່ຫາລູກກ່ອນ ເລື່ອງເມຍຄ່ອຍເອົາ ເບິ່ງໄປກ່ອນ. ຢາກຕິດຕໍ່ຫາລູກກ່ອນຕອນນີ້ເນາະ. ຍັງຄິດຮອດລູກນີ້ແຫຼະ ແມ່ເສຍແລ້ວ ບັດພໍ່ໄປຊະຊາຍ ໃຜຊິຫາລູກນີ້ນະ. ໂດຍ ໂດຍ ຕ້ອງເບິ່ງກ່ອນ ໝົດຄວາມສາມາດຫາພຸ້ນແຫຼະ. ໂດຍ ໃດຊິປະໃຫ້ໃຜນັ້ນຫາລູກ. ໂດຍ ໄປທາງໃດກໍເມື່ອຍແລ້ວ ມັນ ໂດຍ ໄປໝໍນະຫັ້ນນີ້ກໍເຂົາວ່າຍັງ ໄປໝໍ ໄປແບບວ່າໄປເບິ່ງທາງນີ້ ໄປເບິ່ງອັນນີ້ແຫຼະ ເບິ່ງນຳນີ້ແຫຼະ ເຂົາວ່າຍັງມີຊີວິດຢູ່. ໂດຍ ແຕ່ວ່າຢູ່ໄກ ເຂົາວ່າ ຢູ່ໄກ ໄປໝໍເທົ່ານັ້ນ ບ່ອນເຂົາເບິ່ງຢູ່ນອກວິນຍານນັ້ນກໍ ໂດຍ ເຂົາວ່າຍັງຄາລູກນ້ອຍ ຄາລູກນ້ອຍ ຍັງເມື່ອວ່າ ຢ້ານລູກນ້ອຍເມົາລົດ. ໂດຍ ແບບນີ້. ອໍ ເຂົາວ່າເມົາລົດ ກໍວ່າຕາຍກໍໃຫ້ເວົ້າວ່າຕາຍ ຄັນວ່າຍັງກໍວ່າຍັງ. ໂດຍ ແຕ່ວ່າພໍ່ເປັນຫ່ວງ ຄັນຍັງ ໂດຍ ກໍໃຫ້ຕິດຕໍ່ຫາພໍ່ ເຂົາວ່າຢູ່ໃສ ຢູ່ໃສ ວ່າ ໂດຍ ຖ້າເບິ່ງເດືອນນັ້ນເດືອນນີ້ ເດືອນ 5 ເຂົາວ່າ. ໂດຍ ເອົາ ກໍມີແຕ່ວ່າທາງເຈົ້າເມືອກໍບອກທາງເອື້ອຍນ້ອງເພິ່ນນຳ ເຂົ້າເບິ່ງໃນຊ່ອງບ່າວໄລ ແລ້ວກໍກົດແຊອອກໄປນຳກໍໄດ້ພີ່ນ້ອງ. ຫາລາງເທື່ອເພິ່ນເຫັນເນາະ ກົດແຊອອກໄປໃນເຟສ ໃນເຟສບຸກກໍໄດ້ເນາະ. ແລະນີ້ໄປຂໍຄວາມຊ່ວຍເຫຼືອນຳຈຸ FC ເຂົາ ຢ້ານວ່າເຂົາມັນໄປທົ່ວໝົດ ຢູ່ໃສຢູ່ໃສ ແລ້ວກໍຄັນເຫັນແລ້ວກໍ ຫຼືວ່າ ຂໍຄວາມຊ່ວຍເຫຼືອນຳເພິ່ນແລ້ວ ໄປຢູ່ຕ່າງປະເທດບໍ່ ຫຼືຈັ່ງໃດເນາະ. ຢູ່ທາງໃດທາງໃດກໍເບິ່ງຕາມນີ້ແລ້ວກໍ ໂດຍ ເຂົາແຊແລ້ວກໍຕິດຕໍ່ຫາພໍ່ແດ່. ໂດຍ ມັນກໍຕິດຕໍ່ຫາທາງບ່າວໄລກໍໄດ້. ໂດຍ ໂດຍ ມີຢູ່ດອກຊ່ອງທາງຕິດຕໍ່ ດຽວວ່າທາງບ່າວໄລແປະໄວ້ຢູ່ພີ່ນ້ອງເອີຍ. ຊ່ອງທາງຕິດຕໍ່ມີເບິດເນາະ ທາງວັອດແອັບ ແລ້ວກະເຟສບຸກ ແລ້ວກະເບີໂທຕິດຕໍ່ພີ່ນ້ອງເອີຍ. ເຈົ້ານັ້ນແຫຼະ. ໂດຍ ໃສ່ ດຽວເປັນຈັ່ງ ເຫຼືອເນຍ ເພິ່ນເຈົ້າກໍແມ່ນນະ ຍອມ. ໂດຍ ໂດຍ ກະບໍ່ຮັບປາກວ່າຊິໄດ້ຫຼືບໍ່ໄດ້ ເຮົາກະຍັງບໍ່ຮູ້ ນັ້ນແຫຼະ ເຮົາໃຫ້ແຊບອກ ໂດຍ ວ່າຊິວ່າໃຫ້ແນວນັ້ນ ໂດຍ ລົດກະບໍ່ໄດ້ເວົ້າ ເຮົາໃຫ້ບອກຕໍ່ໆ ໝູ່ຄູ່ ໂດຍ ທີ່ ກະ ທີ່ແລະ ແຕ່ລະໝູ່ ແຕ່ລະບຸກຄົນ ໂດຍ ທີ່ທາງນັ້ນທາງນີ້ ຂໍຄວາມຊ່ວຍເຫຼືອນຳກັນແຫຼະ. ກະອາດຊິດົນເນາະ ເພື່ອບາງເທື່ອອາດຈະດົນກໍມີພີ່ນ້ອງເອີຍ ບາງເທື່ອກະ ຕາມ ພໍ້ງ່າຍກະອາດຈະເປັນໄປໄດ້. ໂອ້ຍ ສາທຸແລ້ວ ພໍ້ງ່າຍກໍສາທຸແລ້ວ ພໍ້ໃຫ້ດີໃຈແລ້ວ. ໂດຍ ແຕ່ວ່າທາງເອື້ອຍນ້ອງເພິ່ນຜູ້ຢູ່ໄທກໍຕິດຕໍ່ຄົ້ນຄວ້າຫາຢູ່ເນາະ. ຫາຄືກັນ ແລ້ວເຂົາກໍເມື່ອຍ ແລ້ວເຂົາກໍຢູ່ເຮັດງານແລ້ວ ແນວວ່າຕິດຕໍ່ເຮັດງານກໍຄືຊິເປັນໄປສະຊາຍ ແມ່ນ ມີແຕ່ຂ່າວຫາແນວນັ້ນແນວນີ້ ແລ້ວກໍບໍ່ໄດ້ ແລ້ວກໍຍອມແລ້ວ. ນີ້ FC ນີ້ບັດໃຄແນ່ໃຫ້ຊິເອົາອັນນັ້ນນະ ແຕ່ລະໝູ່ຄູ່ນະ ບາງເທື່ອເພິ່ນອາດຈະເບິ່ງຢູ່ກໍມີເນາະ. ແມ່ນລະ ເອົາບ່າວຕຽງທອງເທ່ງກໍຊິເອົານັ້ນໃຫ້ ໂດຍ ຂໍຄວາມຊ່ວຍເຫຼືອນຳກັນໝົດຫັ້ນແຫຼະ. ໂດຍ ໄປທາງໃດທາງໃດ ໃຫ້ ໂດຍ ນັ້ນໃຫ້ນັ້ນແຫຼະ. ເອົາ ດຽວຊິບອກໃຫ້ທາງທີມງານເພິ່ນແຊໃຫ້ນຳ ແຊໄປນຳ ແມ່ນລະ. ໂດຍ. ເພິ່ນໃຫ້ເຈົ້ານັ້ນແຫຼະ. ໂດຍ. ເພາະວ່າຊ່ອງບ່າວໄລກໍຍັງບໍ່ໃຫຍ່ປານໃດພີ່ນ້ອງເອີຍ ແຕ່ວ່າກໍຊິໃຫ້ທາງທີມງານເພິ່ນແຊໄປນຳ ເນາະ ແຊໄປນຳຫັ້ນແຫຼະ. ໂດຍ. ໃຫ້ເພິ່ນໃນນັ້ນແຫຼະ. ໂດຍ. ຄວາມຊ່ວຍເຫຼືອໃນນັ້ນໝົດ. ໂດຍ. ໝູ່ສູ່ຄູ່ສູ່ຄົນ ຈຸຊອກ FC ຫັ້ນແຫຼະ. ໂດຍ. ຈຸຊ່ອງໃຫຍ່ຊ່ອງນ້ອຍ ບໍ່ວ່າຊ່ອງໃຫຍ່ຊ່ອງນ້ອຍຄືກັນໝົດນະ. ໂດຍ. ໃຫ້ຊອກນຳກັນນັ້ນແຫຼະເນາະ ຄິດຮອດເລີຍແຫຼະ ນີ້ລູກ ແລ້ວໃສ່ຢູ່ນຳລູກ ກິນນຳລູກໂລດ ບໍ່ຄິດຮອດ ໂດຍ ຊິເຮັດແນວໃດ? ເອົາເນາະ ໄດ້ນຳລູກ. ໂດຍ. ຊິໄດ້ ມືດແລ້ວຈັກ ໄດ້ຢູ່ເນາະ. ຈັກແນວນະ ມືດແຫຼະພີ່ນ້ອງ. ເອົາ ໂອເຄຊະເນາະ. ໂອເຄ ໂດຍ ໂອເຄ ເຈົ້າ ເຈົ້າ ໂດຍ ໂດຍ. ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ສະບາຍດີ. ໂອເຄ ໂອເຄ ໂດຍ. ໃຫ້ເຈີແນ່ ດຽວກໍຂໍໃຫ້ພົບໃຫ້ພໍ້ເນາະ. ນັ້ນແຫຼະວ່າ ໂດຍ ຄັນແນວໃດດຽວເຮົາຊິຕິດຕໍ່ຫາເນາະ. ດຽວເຮົາຊິຕິດຕໍ່ຫາ ໂດຍ. ແລ້ວກໍໃຫ້ຕິດຕໍ່ຫາຈຸຂອງບ່າວຕຽງແດ່ ຊ່ວຍກັນຫັ້ນແຫຼະ. ໂດຍ. ທີ່ເຈົ້າຜູ້ເປັນຊອກ FC ຊ່ວຍກັນຫັ້ນແຫຼະ ໝໍ ໂດຍ ຜູ້ນັ້ນຕົວນີ້ ສົ່ງໃຫ້ຊອກຊ່ອຍແດ່. ໂດຍ. ຢູ່ໃສ ຢູ່ໃສ. 7 ປີ 8 ປີແລ້ວເນາະ ບໍ່ໄດ້ຕິດຕໍ່ມາຫາ ພຸ້ນແຫຼະ. ຢູ່ໝ່ອງນີ້ແຫຼະ ໝ່ອງ 78 ນີ້ແຫຼະ. ໂດຍ. ແກ່ເຕີບ ເພິ່ງເຕີບແລ້ວ. ໂດຍ ໂດຍ. ວ່າແກ່ກໍບໍ່ໄດ້ແກ່ ປະມານອາຍຸ 27 26 27 ໝ່ອງນີ້ແຫຼະ ຫຼື 28 ທີ່ໝ່ອງນີ້ເຕີບແລ້ວ. ໂດຍ ໂດຍ ໝ່ອງນີ້ແຫຼະ. ໄປແຕ່ອາຍຸ 13 ປີ ກໍຫຼາຍປີເຕີບແລ້ວ. ໂດຍ. ບຸກຂີ້ຕົມອອກອີກໄດ໋ນີ້ເນາະ. ບຸກແຫຼະ. ອອກເມືອທາງນີ້ກໍໄດ້ງ່າຍຢູ່. ເມືອທາງໃດ ໄປທາງໃດນີ້? ນີ້ອອກນາເຂົາລຸງອຸ່ນ ແລ້ວກໍອອກມາກອດໂຄກ. ບໍ່ເຄີຍໄປ. ບໍ່ເຄີຍໄປວ່າ ນີ້ຕາມທາງເຂົ້າໄປຖຽງລາວ ມັນຊິມີຂົວຂ້າມ. ມີແຕ່ດຳນາ. ບໍ່ ນີ້ມັນມີທາງໄຕ່ໄປຢູ່ນີ້. ທາງນີ້ນີ້? ແມ່ນ ອອກໄປນີ້ ກໍອອກເຂົ້າໄປຖຽງລາວຫັ້ນ ກໍມີຂົວຂ້າມ. ຂ້າມແລ້ວກໍໄປຕາມຄັນນາບໍ່ ຫຼືວ່າໄປຕາມໄຮ່ນາ? ໜ້າທົ່ງນັ້ນເພິ່ນບໍ່ໄດ້ດຳເດ້. ພໍດີອອກໃສ່ໝ່ອງໃດຫັ້ນ? ລັດອອກໝ່ອງ ໜ້າຄົກດອນບໍ່? ບໍ່ ອອກໄປນີ້ນະ ໝ່ອງໄອ້ເຮົາ ໝ່ອງນ້ຳສ້າງ ໄອ້ບ້ານນາກອຍໂຄກຫັ້ນເດ້ ນ້ຳສ້າງນັ້ນນະ. ນ້ຳສ້າງເກົ່າແຕ່ກີ້ຫັ້ນ ໝ່ອງນີ້ຫັ້ນ. ແມ່ນ. ແຕ່ອອກແຕ່ເຮືອນເຂົາເຄີຍຫັ້ນເນາະ. ໂດຍ ແມ່ນໆ. ເຄີຍໄປຢູ່ແຕ່ກີ້ ກໍເຮົາເລາະມາແລ້ວ ດຽວນີ້ບໍ່ເຄີຍໄປເຮີກແລ້ວ ຢ້ານເຂົາອັດນະ ແມ່ນຫຍັງເນາະ. ບໍ່ ໄປໄດ້ຢູ່. ຢ້ານໝູດຳ. ເມືອທາງນີ້ມັນຂີ້ຕົມຫຼາຍຫັ້ນນະ. ໝ່ອງນີ້ ໝ່ອງເຮືອນໂອກນີ້ ສຸຂາວິດນີ້ ບໍ່ໄປດອກ ທາງນີ້ ບຸນີ້ແຫຼະ. ມັນງ່າຍເນາະ. ເປັນແຫຼະ ງ່າຍ. ໂດຍ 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 ແຕ່ນັ້ນຢ້ານບໍ່ຖືກກັນ. ໂອເຄ ຈັ່ງໃດດຽວເຮົາຕິດຕໍ່ຫາເນາະ. ເຈົ້າ. ໂດຍ ໂດຍ ໂດຍ. ໂດຍ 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 ສະບາຍດີ ສະບາຍດີເນາະ. ໂດຍ ດຽວຕິດຕໍ່ຫາ. ຕິດຕໍ່ຫາ. ເປັນຈັ່ງໃດກະ ໄດ້ຖົງເອົາໄດ້ບໍ່ ຖົງນີ້ບໍ່ ຖົງໃສ່. ເດີ ເມືອ ເດີ. ໂດຍ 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 ເດີນທາງປອດໄພ. ໂດຍ. ຄືວ່າວ່າລະ ໂດຍ. ໃຫ້ເພິ່ນຢູ່ເຈົ້າຕິດຕໍ່ຫາພຸ້ນລະ ໃຫ້ໝໍຄູ່ ໂດຍ. ໝົດສອງໝໍຄູ່ທີ່ເຈົ້າຫັ້ນລະ. ໂດຍ. ຂອງບ່າວຕຽງ ບ່າວຕາງກໍໃຫ້ສຳພາດເບິ່ງຊ່ອຍແດ່. ໂດຍ. ລູກກໍຊິຢູ່ຫັ້ນ. ໂດຍ. ເພິ່ນກໍມີແຮງແດ່ນີ້ ຄືເວົ້າລະ ພໍ່ກໍຢູ່ຜູ້ດຽວມັນກໍແບບນີ້ແຫຼະ. ໂດຍ. ນີ້ນະ. ໄປຊະ. ໂດຍ ໂດຍ ໂດຍ. ໃຈແລ້ວ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກະທາງບ່າວໄລກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ກະອຳລາແລ້ວພີ່ນ້ອງເນາະ. ສະບາຍດີເດີເນາະ.